ກອງປະຊຸມໃຫຍ່ສະມາຊິກພັກ ໜ່ວຍພັກຮາກຖານອົງການກາແດງນະຄອນຫຼວງວຽງຈັນຄັ້ງທີ 1 ໄດ້ບົ່ງຕົວແຕ່ງຕັ້ງສະຫາຍ ດຣ. ບຸນທະວີ ເດດບັນດິດ ເປັນເລຂາໜ່ວຍພັກຮາກຖານອົງການກາແດງນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ສະມາຊິກພັກໜ່ວຍພັກຮາກຖານອົງການກາແດງນະຄອນຫຼວງວຽງຈັນຄັ້ງທີ 1 ໄດ້ຈັດຂຶ້ນໃນວັນທີ 24 ກຸມພາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງສະຫາຍ ສິລິລາດ ທົງສິນ ທອງເພັງ ຮອງເລຂາຄະນະພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ. ໃນພິທີ ສະຫາຍ ດຣ. ບຸນທະວີ ເດດບັນດິດ ຮັກສາການເລຂາໜ່ວຍພັກຮາກຖານອົງການກາແດງນະຄອນຫຼວງວຽງຈັນ ໄດ້ກ່າວເປີດກອງປະຊຸມໃຫຍ່ຢ່າງເປັນທາງການ ພ້ອມທັງຜ່ານຮ່າງລາຍງານການເມືອງ, ເຊິ່ງໜ່ວຍພັກຮາກຖານອົງການກາແດງນະຄອນຫຼວງວຽງຈັນ ປັດຈຸບັນມີສະມາຊິກພັກທັງໝົດ 10 ສະຫາຍ. ໃນໄລຍະ 5 ປີຜ່ານມາ, ຄະນະພັກຮາກຖານໄດ້ເອົາໃຈໃສ່ເປັນເຈົ້າການ ຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ມະຕິ, ຄຳສັ່ງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ຂອງນະຄອນຫຼວງວຽງຈັນ, ໄດ້ນຳພາປັບປຸງການຈັດຕັ້ງພັກ, ຊັບຊ້ອນຄວາມຮັບຜິດຊອບເປັນລະບົບ, ຖືກຕ້ອງ ແລະ ສອດຄ່ອງຕາມພາລະບົດບາດ, ກໍ່ສ້າງມະຫາຊົນກ້າວໜ້າ, ຮຽນສະໜັບສະໜູນ, ຮຽນກົດລະບຽບພັກ, ໄດ້ຕີລາຄາແບ່ງປະເພດສະມາຊິກພັກຕາມແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃນແຕ່ລະປີ. ພ້ອມນີ້ຍັງໄດ້ນຳພາວຽກງານວິຊາສະເພາະ ໂດຍຜັນຂະຫຍາຍແຜນດຳເນີນງານຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ອົງການກາແດງແຫ່ງຊາດລາວ, ໂດຍສະເພາະເກົ້າວຽກຕົ້ນຕໍຂອງອົງການກາແດງລາວ ແລະ ນຳພາຊີ້ນຳສາມຂະແໜງຄື ຂະແໜງບໍລິຫານຈັດຕັ້ງກວດກາ, ຂະແໜງໂຄສະນາຂົນຂວາຍແຫຼ່ງທຶນຊ່ວຍເຫຼືອບັນເທົາທຸກ ແລະ ຂະແໜງສົ່ງເສີມສຸຂະພາບຊຸມຊົນ ແລະ ສູນເລືອດ ແມ່ນໄດ້ມີຜົນສຳເລັດຕາມຄາດໝາຍ. ສຳລັບທິດທາງແຜນການຕໍ່ໜ້າ ຈະສູ້ຊົນນຳພາຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 1 ຂອງໜ່ວຍພັກຮາກຖານອົງການກາແດງນະຄອນຫຼວງວຽງຈັນ ຫັນມາເປັນແຜນດຳເນີນງານ, ແຜນວຽກອັນລະອຽດ ເພື່ອຈັດຕັ້ງປະຕິບັດຢ່າງເປັນລະບົບແຂງແຮງ, ເລິກເຊິ່ງ, ຮອບດ້ານ, ໄປຕາມທິດຫັນປ່ຽນໃໝ່ຂອງພັກ. ກອງປະຊຸມຄັ້ງນີ້ຍັງໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ເລກທີ 87/ຄປພ ນະຄອນຫຼວງວຽງຈັນ ລົງວັນທີ 20 ກຸມພາ 2026 ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະໜ່ວຍພັກອົງການກາແດງນະຄອນຫຼວງວຽງຈັນ. ໃນນັ້ນໄດ້ບົ່ງຕົວແຕ່ງຕັ້ງສະຫາຍ ດຣ. ບຸນທະວີ ເດດບັນດິດ ເປັນເລຂາໜ່ວຍພັກ, ສະຫາຍ ພູວັນ ພະສຸວັນ ເປັນຮອງເລຂາໜ່ວຍພັກ ແລະ ສະຫາຍ ນາງ ໃຈພະວັນ ສິດທິມໍລະດາ ເປັນຄະນະໜ່ວຍພັກ ພ້ອມທັງເປັນຜູ້ກວດກາໜ່ວຍພັກ.